ເປັນເຮືອນຊົງເກົ່າຊົງເດີມຂອງຄົນໃນຊົນເຜົ່າ ເຮືອນຈາແກ້ວ ເລັກໆນ້ອຍໆ ໂດຍ ກຳເອີນ ກຳເອີນຄືກັນ ນ້ຳໃຈເລັກໆນ້ອຍໆ ຂອບໃຈອາໄກ ໂດຍ ໂດຍ ໂດຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ມື້ນີ້ບ່າວໂນດກັບທີມງານມີບ່າວຄົມ ບ່າວຄຸຍ ແລ້ວກະບ່າວເຕີມເນາະ ມາກັນສີ່ຄົນພີ່ນ້ອງ ເພື່ອຈະພາພໍ່ແມ່ພີ່ນ້ອງເຂົ້າໄປບ້ານເຂດຊົນນະບົດພູດອຍພີ່ນ້ອງ ອີກໝູ່ບ້ານໜຶ່ງເນາະ ຄືບ້ານອາແດງກຸຕາຍເນາະ ເປັນໝູ່ບ້ານທີ່ວ່າຢູ່ໃນເຂດເມືອງສະໝວຍ ແຂວງສາລະວັນພີ່ນ້ອງ. ແມ່ນ້ຳໂຕນີ້ນີ້ຈະເປັນແມ່ນ້ຳນາງເມີຍພີ່ນ້ອງເນາະ ແມ່ນ້ຳນາງເມີຍ ເປັນແມ່ນ້ຳໜຶ່ງທີ່ວ່າໄຫຼມາຈາກຫວຽດນາມນະ. ຖ້າວ່າໃນປ້າຍເຂົາເຈົ້າຈະຂຽນໃສ່ຢູ່ທາງບ້ານລະຮາງຫັ້ນພີ່ນ້ອງເນາະ ເຂົາຈະຂຽນໃສ່ວ່ານ້ຳອີເມີຍນະ ຂົວຂ້າມນ້ຳອີເມີຍ. ແຕ່ວ່າເຮົາຈະເວົ້າແບບສຸພາບນີ້ກໍຄືແມ່ນ້ຳນາງເມີຍພີ່ນ້ອງ. ເອົາ ແມ່ນ້ຳນີ້ກໍໄຫຼມາແຕ່ປະເທດຫວຽດນາມ ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າຢູ່ໃນເຂດນີ້ຄືກັນ ໄຫຼຜ່ານຫຼາຍໆໝູ່ບ້ານພີ່ນ້ອງເນາະ ໄຫຼເຂົ້າໄປບ້ານຕັງກວນກໍແມ່ນແມ່ນ້ຳນີ້ ໄຫຼເຂົ້າໄປໃສ່ເຂດແມ່ນ້ຳເຊໂປນກໍແມ່ນ້ຳນີ້ພີ່ນ້ອງເນາະ. ນີ້ຄືແມ່ນ້ຳອີເມີຍໜຶ່ງ ແມ່ນ້ຳອີເມີຍນີ້ຈະມີສອງເສັ້ນພີ່ນ້ອງເນາະ ຄືເສັ້ນນີ້ເສັ້ນທຳອິດ ເສັ້ນທີສອງກໍຫຍັບໄປອີກພີ່ນ້ອງເນາະ. ແຕ່ວ່າມັນຈະໄຫຼຜ່ານຄືກັນແບບນີ້ບໍ່ ບ່າວໂນດກໍບໍ່ຮູ້ຄືກັນ. ຄັ້ງນີ້ເປັນຄັ້ງທຳອິດທີ່ວ່າບ່າວໂນດມາເນາະ ໃນເຂດອາແດງກຸຕາຍພີ່ນ້ອງເນາະ. ນີ້ກໍຄືແມ່ນ້ຳນາງເມີຍ ເປັນແມ່ນ້ຳສາຍຫຼັກໆຂອງຊາວບ້ານເຂົາເຈົ້າທີ່ເຂົາໃຊ້ຢູ່ນີ້ ເປັນແມ່ນ້ຳທີ່ວ່າຂະໜາດໃຫຍ່ຢູ່ໄດ໋ພີ່ນ້ອງ. ຖ້າວ່າຖືກຊ່ວງລະດູຝົນ ນ້ຳຫຼາກ ທາງນີ້ກໍອອກໄປນອກເມືອງບໍ່ໄດ້ເນາະ. ສະນັ້ນໃນຊ່ວງນີ້ນີ້ ຊາວບ້ານເຂົາເຈົ້າຈະໄດ້ຊື້ຂອງຢູ່ຂອງກິນກຽມໄວ້ ເພາະວ່າປະມານເດືອນ 5 ເດືອນ 6 ນີ້ ນ້ຳທາງນີ້ຈະນອງພຸ້ນແຫຼະພີ່ນ້ອງເອີຍ ມັນຖ້ວມໝົດແຫຼະແຖວນີ້. ເວລາຊິຈະເຂົ້າໄປເມືອງກໍຕ້ອງໄດ້ຍ່າງຂ້າມເອົາ ໜ້າຈະໄປໄດ້ນະ. ແຕ່ວ່າຖ້າຖືກຊ່ວງຝົນລະດູນ້ຳຫຼາກນ້ຳຫຼາຍຈັ່ງຊີ້ກໍອາດຈະໄປບໍ່ໄດ້ພີ່ນ້ອງ. ນີ້ກໍຄືວິວລະຫວ່າງທາງທີ່ບ່າວໂນດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ເຮົາກໍມາກັບທີມງານສາມສີ່ຄົນຂອງເຮົາ ຄືບ່າວຄົມ ສະບາຍດີ ບ່າວຄົມຄົນມັກເລາະ ບ່າວຄຸຍເນາະ ບ່າວຄຸຍຄົນມັກເລາະ ປ່ຽນຊ່ອງໃໝ່ໆເລີຍ ກັບບ່າວເຕີມພີ່ນ້ອງ. ສະບາຍດີ FC ບ່າວເຕີມຄົນດອຍ ຢ່າລືມມາຕິດຕາມແດ່ເດີ ເປັນກຳລັງໃຈ ເປັນກຳລັງໃຈໃຫ້ເພິ່ນແດ່ພີ່ນ້ອງ ເພາະວ່າເພິ່ນໄດ້ເປີດຊ່ອງໃໝ່. ແມ່ນ ເປີດຊ່ອງໃໝ່ເນາະ ແຕ່ກ່ອນຊ່ອງເກົ່າຜ່ານແລ້ວ ແລ້ວຢືນຢັນຕົວຕົນບໍ່ໄດ້ພີ່ນ້ອງ ເພິ່ນໄດ້ເປີດໃໝ່ ໃກ້ຜ່ານແລ້ວເນາະ ຜ່ານແລ້ວ ຜ່ານແລ້ວເດີ. ເອົາພີ່ນ້ອງ ຝາກໄປຕິດຕາມ ແລະ ຮັບຊົມຂອງເພິ່ນແດ່ເນາະ ເພິ່ນລົງຄລິບທຸກມື້ ພວກເຮົາສາມສີ່ຄົນນີ້ລົງຄລິບທຸກມື້ເລີຍ ບໍ່ວ່າຈະເປັນບ່າວຄົມ ບ່າວຄຸຍ ແລ້ວກະບ່າວເຕີມ ແລ້ວກະບ່າວໂນດ ລົງຄລິບທຸກມື້ພີ່ນ້ອງ. ນີ້ຄືເສັ້ນທາງທີ່ເຮົາຈະເດີນທາງເຂົ້າໄປບ້ານໃນເຂດຊົນນະບົດລາວແຕ່ລະຄັ້ງເນາະ. ເຮົາມາສວຍໂພດມື້ນີ້ ຈົນຢາກ 10 ໂມງແລ້ວພີ່ນ້ອງ. ເສັ້ນທາງເຂົ້າໄປກໍຊິປະມານນີ້ ຖ້າວ່າຖືກຊ່ວງລະດູຝົນໃນການເດີນທາງແຕ່ລະຄັ້ງ ເຮົາບອກເລີຍວ່າມັນຈະຍາກກວ່ານີ້ອີກພີ່ນ້ອງເນາະ. ແຕ່ວ່າອັນນີ້ເຮົາມາຊ່ວງແລ້ງ ຊ່ວງເດືອນ 4 ພີ່ນ້ອງ ຊ່ວງສົງການແດ່ ເສັ້ນທາງຢູ່ເຂດຊົນນະບົດລາວກໍຈະປະມານນີ້ ແຕ່ວ່າຕ້ອງໄປຕາມພູຕາມຜາແບບຊີ້ພີ່ນ້ອງເອີຍເນາະ. ລົດເຮົານີ້ຕ້ອງລອຍນະ ໃນການເດີນທາງແຕ່ລະຄັ້ງ ຖ້າວ່າໃຜບໍ່ຖະໜັດມາແບບຊີ້ນີ້ ກໍຖືວ່າ ໂອ້ ມາບໍ່ຮອດປະເທດລາວພີ່ນ້ອງ. ອັນນີ້ຄືເສັ້ນທາງທີ່ວ່າຈະໄປແຕ່ລະຄັ້ງເລີຍ. ຖ້າວ່າເຮົາບໍ່ເຂົ້າໄປຮອດຂ້າງໃນເລີກ ເຮົາກໍຈະບໍ່ເຫັນວິຖີຊີວິດຂອງຊາວບ້ານເຂົາເຈົ້າ. ກ່ອນທີ່ເຮົາຈະເຂົ້າໄປໝູ່ບ້ານອາແດງກຸຕາຍ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງມາແວ່ເບິ່ງເຮືອນຊານແບບດັ້ງເດີມຂອງຄົນໃນຊົນເຜົ່າປະໂກະກະໂດ ຢູ່ທາງພາກໃຕ້ຂອງລາວເຮົາ. ສ່ວນຫຼາຍເຮືອນຊານຢູ່ເຂດນີ້ຈະເປັນແບບດຽວກັນໝົດເລີຍແຕ່ເມື່ອກ່ອນ ແຕ່ເມື່ອ 30 ປີກ່ອນພີ່ນ້ອງເນາະ ເພິ່ນຢູ່ສອງເຖົ້ານະ ເພິ່ນຢູ່ສອງເຖົ້າ ແຕ່ວ່າເພິ່ນນີ້ຈະຢູ່ແບບໂດດດ່ຽວ ແບບສັນໂດດພີ່ນ້ອງ ຢູ່ຕາມ ຂຸນເຂົາ ຫຼືວ່າຢູ່ຕາມເສັ້ນທາງທີ່ຈະໄປຫວຽດນາມນັ້ນເອງ. ພໍ່ເຖົ້າແມ່ເຖົ້າເພິ່ນນີ້ຢູ່ທ່າມກາງທຳມະຊາດນະ ມີຫວ່າງອາບນ້ຳ ມີນ້ຳລິນໃຊ້ພີ່ນ້ອງເນາະ ມີແຫຼ່ງຫາຢູ່ຫາກິນ. ອັນນີ້ຄືຊິວ່າໜອງປາກໍບໍ່ແມ່ນໜອງປາພີ່ນ້ອງ ອາດຈະເປັນບວກນ້ອຍໆເນາະ ບວກນ້ຳນ້ອຍໆ. ເພິ່ນລ້ຽງປາຢູ່ບໍ່ເນາະ ຢູ່ນີ້ ບ່າວໂນດກໍບໍ່ຮູ້ຄືກັນ. ແຕ່ວ່າແມ່ເພິ່ນນີ້ຢູ່ກັບຜົວເພິ່ນ ເພິ່ນກໍມີນ້ຳໃຊ້ນະ. ອັນນີ້ຄືນ້ຳທີ່ວ່າຊາວບ້ານເຂົາເຈົ້າໃຊ້ ໃຊ້ອາບ ໃຊ້ດື່ມ ໃຊ້ກິນພີ່ນ້ອງ. ທາງບ້ານເຮົາຈະຮ້ອງວ່ານ້ຳລິນນະ ທາງເຂດຊົນນະບົດລາວເຮົານີ້ຮ້ອງວ່ານ້ຳລິນ. ລົງໄປລຸ່ມໆ ຈະເປັນປ່າເຂົາ ຂ້າງຫຼັງໄປນີ້ຈະເປັນປ່າສະຫງວນພີ່ນ້ອງເນາະ ຈະເປັນປ່າສະຫງວນທີ່ວ່າຊາວບ້ານເຂົາເຈົ້າເອົາໄວ້ຫາຢູ່ຫາກິນ ສ່ຳເລັກສ່ຳໜ້ອຍພີ່ນ້ອງເນາະ. ຄັນແມ່ນຈະໄປລ່າສັດໃຫຍ່ນີ້ບໍ່ໄດ້ໄດ໋ ຢູ່ເທິງນີ້ເນາະ. ນະໂຍບາຍຢູ່ທາງພີ້ນີ້ແມ່ນລ່າກະເລັນກະລອກບ່ອນພີ່ນ້ອງເນາະ ຫາຢູ່ຫາກິນ ເກັບໜໍ່ໝອກໜໍ່ໄມ້ພີ່ນ້ອງເນາະ ທາງນີ້ພໍໄດ້ຢູ່ເນາະ. ແຕ່ວ່າຊິໄປລ່າສັດໃຫຍ່ ເປັນສັດປ່າສະຫງວນນີ້ບໍ່ໄດ້ເດ້ ເຂົາກໍຈັບຄືກັນພີ່ນ້ອງເນາະ. ອ້າວ ຢູ່ຕາມບໍລິເວນນີ້ກໍຊິເປັນເດີ່ນຫຍ້າສີຂຽວເນາະ ເດີ່ນຫຍ້າສີຂຽວ ແລ້ວກໍຊິເປັນຫວ່າງລ້ຽງງົວລ້ຽງຄວາຍເພິ່ນພີ່ນ້ອງ ລ້ຽງງົວລ້ຽງຄວາຍເພິ່ນ. ນີ້ ອັນນີ້ຊິເປັນຄອກເປັດຄອກໄກ່ຂອງຊາວບ້ານເຂົາເຈົ້າທີ່ລາວຢູ່ນະ ລາວຢູ່ທາງເຂດນີ້ນີ້ ແມ່ນເປັນໝູ່ບ້ານທີ່ວ່າບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີສັນຍານໂທລະສັບ ຖ້າເຂົ້າມາຮອດເຂດນີ້ນະ. ອັນນີ້ຄືຄອກແບ້ເພິ່ນ ຄອກແບ້ຄອກໄກ່ ສ່ວນຫຼາຍເຂົາກໍຈະເຮັດແບບຊີ້ ເພິ່ງພາທຳມະຊາດແບບ 100% ພີ່ນ້ອງເນາະ. ອັນນີ້ຄືເລົ້າເຂົ້າ ຍຸງຂ້າວ ຢູ່ທາງເຂດຊົນນະບົດລາວເຮົານີ້ ຍຸງຂ້າວເລົ້າເຂົ້າແບບຊີ້ຈະມີຫຼາຍພີ່ນ້ອງເນາະ ຈະມີຫຼາຍ. ເຮັດຫ່າງຈາກເຮືອນນີ້ປະມານ 10 ແມັດ 20 ແມັດ 30 ແມັດພີ່ນ້ອງເນາະ. ເຂົາຈະບໍ່ເອົາໃກ້ເຮືອນໃກ້ຊານເຂົານະ ຈະບໍ່ເອົາເຂົ້າມາໃກ້ເຮືອນໃກ້ຊານເຂົາ ຈະເອົາອອກຫ່າງຈາກເຮືອນນະ ເພາະວ່າຖ້າວ່າຈະເອົາເຂົ້າໄວ້ຢູ່ໃກ້ເຮືອນຈະຄະລຳ ເວລາມີໜູພີ່ນ້ອງ ມີໜູມີສັດຄາບເອົາເຂົ້າໄປຂຶ້ນໄປເທິງເຮືອນນີ້ຈະຜິດຜີ ຈະຄະລຳ. ສະນັ້ນນີ້ຊາວບ້ານເຂົາຈຶ່ງອອກຫ່າງເຮືອນນະ. ເຮືອນຊານຢູ່ນີ້ກະຈະມີສອງເຖົ້າເພິ່ນຢູ່ພີ່ນ້ອງເນາະ ເພິ່ນຢູ່ນຳກັນນະ. ນີ້ຫວ່າງນີ້ນີ້ຄືຫວ່າງທີ່ວ່າເພິ່ນລ້ຽງງົວລ້ຽງຄວາຍນະ ເປັນຄອກງົວຄອກຄວາຍເກົ່າຂອງເຂົາ ແຕ່ວ່າເຮືອນຊານກັບຄອກງົວຄອກຄວາຍນີ້ ການມຸງຫຼັງຄານີ້ຄືກັນ ອັນດຽວກັນເລີຍ ເປັນການທີ່ວ່າເພິ່ນມຸງກຸບພີ່ນ້ອງເອີຍເນາະ ເພິ່ນມຸງກຸບນະ. ນີ້ເບິ່ງນີ້ ອັນນີ້ຄືແບບດັ້ງເດີມອີ່ຫຼີພີ່ນ້ອງເນາະ. ຊ່ວງ 20 ປີຂ້າງໜ້າໄປນີ້ອາດຈະບໍ່ມີແລ້ວໃດເນາະ 20 ປີຂ້າງໜ້າໄປອາດຈະບໍ່ມີແລ້ວ ຈະມີແຕ່ເປັນກະເບື້ອງ ເປັນສັງກະສີພີ່ນ້ອງເອີຍເນາະ ຕໍ່ໜ້າໄປນະ. ອັນນີ້ຄືຄອກງົວຄອກຄວາຍເພິ່ນ ຢູ່ຂ້າງໃນສຸດ ແຕ່ວ່າເພິ່ນກະຍັງເຮັດການກະເສດເນາະ ເຮັດການກະເສດພີ່ນ້ອງ. ຢູ່ທາງໜ້າບ້ານເພິ່ນນີ້ ເພິ່ນກະເຮັດເປັນໜອງນຳນະ ເຮັດເປັນໜອງພີ່ນ້ອງເນາະ ຢູ່ຕາມໜອງຕາມບຶງແບບຊີ້ແຫຼະ. ເບັນຊວນ ອີ່ແມ່ເອີຍ ເບັນຊວນ. ໂອ້ ອີ່ແມ່ຢູ່ກັບຜົວເພິ່ນສອງຄົນ. ອັນນີ້ຄືຄົນລຸ້ນເກົ່າ ເພິ່ນຈະບໍ່ຮູ້ພາສາລາວ ກັງລາວນີ້ບໍ່ຮູ້ເລີຍ ຮູ້ແຕ່ປະໂກະກະໂດນະ. ສະນັ້ນບ່າວໂນດອາດຈະບໍ່ໄດ້ລົມກັບເພິ່ນ. ກັງລາວນີ້ຈອມ ອີ່ຫຼີຈອມເນາະ. ຄືບໍ່ຮູ້ພີ່ນ້ອງເນາະ ອີ່ຫຼີຈອມນີ້ ບ່າວໂນດກະບໍ່ໄດ້ເອົາຫຍັງມາຫຼາຍນະ ມີແຕ່ຊື້ຂະໜົມຊື້ມາໜ້ອຍໜຶ່ງພີ່ນ້ອງເນາະ. ບໍ່ຄິດວ່າຈະມີອັນຜູ້ເຖົ້າສອງຕາຍາຍເພິ່ນຢູ່ນຳກັນແບບຊີ້ ກໍເລີຍວ່າເອົາຂະໜົມທີ່ເຮົາຊື້ມານີ້ເອົາໃຫ້ເພິ່ນກ່ອນເນາະ ອາດຈະນ້ຳໃຈເລັກໆນ້ອຍ ໆ. ຂອບໃຈອາໄກ. ໂດຍ ໂດຍ ໂດຍ. ດິລືຄືມະຍອງອາຊູລັກເລະແວລ ຕາແວລ. ໂອ້ ງົງຕຶບ ບໍ່ຮູ້ເລີຍ ອາຈອມກັບປະໂກະກະໂດ ບໍ່ຮູ້ເລີຍ ນະ. ຊູກະອາດກະເກຍວືນນະ. ເພິ່ນຄືຊິວ່າເພິ່ນອອກມາຢູ່ສອງເຖົ້າ ແຕ່ວ່າລູກໆຫຼານໆເພິ່ນນັ້ນຢູ່ໃນບ້ານພຸ້ນ ເພິ່ນມັກຢູ່ສັນໂດດ ເພິ່ນຈຶ່ງມາຢູ່ນີ້ ປະມານນີ້ແຫຼະພີ່ນ້ອງ. ເອົາ ຂອບໃຈເດີແມ່ເດີ. ໂດຍ ໂດຍ ໂດຍ. ເອີ້ນຢາໄກ່ເອີ້ນ. ໂດຍ ໂດຍ ກຳເອີ້ນ ກຳເອີ້ນເນາະ ກຳເອີ້ນຄືຂອບໃຈ ເພິ່ນເວົ້າພາສາຫວຽດເດ້. ເອົາ ອັນນີ້ກໍເປັນໜອງປາເພິ່ນນະ ລ້ຽງປາໄປພ້ອມພີ່ນ້ອງ. ເພິ່ນກໍຊິຢູ່ແບບຊີ້ແຫຼະເນາະ ຢູ່ສັນໂດດນະ ສອງເຖົ້າ. ເຮືອນຊານນີ້ຈະຢູ່ທ່າມກາງກ້ອນຫີນແບບຊີ້ເດ້ເນາະ ເຮັດເຮືອນເຮັດຊານກະຫີນພູຫີນຜາ. ກ່ອນຈະໄດ້ເຮືອນແບບຊີ້ກໍຕ້ອງໄດ້ລະເບີດພູລະເບີດຜາລົງພີ່ນ້ອງ ຫຼືວ່າໄດ້ຂຸດຫີນອອກເນາະ. ສຳລັບຄົນທີ່ວ່າມີເງິນແດ່ ເຂົາກໍຊິໃຊ້ຄວາມທັນສະໄໝກ່ອນຈະເຮັດເຮືອນເຮັດຊານນະ. ແຕ່ວ່າຜູ້ໃດທີ່ວ່າບໍ່ມີເງິນກໍຊິໄດ້ໃຊ້ແຮງງານຕົວເອງນີ້ແຫຼະພີ່ນ້ອງເນາະ. ກ່ອນຈະມາຢູ່ຊີ້ກໍຕ້ອງໄດ້ຕັດໄມ້ ຄືໄມ້ທາງຫຼັງບ້ານເພິ່ນເປັນຕົ້ນບັກໃຫຍ່ ກໍຕ້ອງໄດ້ຕັດຖິ້ມ ຕັດຖິ້ມ ຫຼືວ່າຕັດເອົາມາໄວ້ເຮັດເຮືອນເຮັດຊານເຂົາເຈົ້າພີ່ນ້ອງເນາະ. ເຮົາມາໃນເຂດນີ້ກໍຍັງຊິເຫັນເຮືອນແບບດັ້ງເດີມອີ່ຫຼີພີ່ນ້ອງ. ອັນນີ້ຄືເຮືອນດັ້ງເດີມຂອງເພິ່ນອີ່ຫຼີເດ້ເນາະ ຂອງເພິ່ນອີ່ຫຼີ. ເປັນເຮືອນກຸບມຸງໃບຕອງຄໍ້ນະ ມຸງໃບຕອງຄໍ້ ມຸງໃບປໍພີ່ນ້ອງ. ເບັນຊວນພໍ່ເອີຍ ເບັນຊວນ ເບັນຊວນ. ອໍ ຢູ່ກັນຈັກຄົນ? ສອງ. ໂອ້ ຢູ່ກັນສອງເຖົ້າ. ໂອ້ ເພິ່ນໃຊ້ອັນນັ້ນ ໂຊລາເຊວພີ່ນ້ອງ ແລ້ວກໍໃຊ້ໝໍ້ໄຟເດ້ ໃນການໄຕ້ໄຟກາງຄ່ຳກາງຄືນພີ່ນ້ອງເອີຍເນາະ. ຈ່າແກ້ວ ເລັກໆນ້ອຍໆ. ໂດຍ ກຳເອີນ ກຳເອີນຄືກັນ. ສະບາຍດີ. ກຳເອີນນີ້ຂອບໃຈເນາະ ເປັນພາສາຫວຽດເນາະ. ພາສາຫວຽດ ພາສາປາໂກະ ເພິ່ນຈະຮ້ອງວ່າກຳເອີນ. ເຮືອນນີ້ຈະມີສອງຫ້ອງນອນພີ່ນ້ອງເນາະ. ອັນນີ້ຈະຄືຫ້ອງນອນເພິ່ນ ເພິ່ນນອນຢູ່ນີ້. ອັນນັ້ນເຮືອນຄົວເພິ່ນຂ້າງໃນນະ ຈະເປັນຫວ່າງແຕ່ງຢູ່ຄົວກິນກໍຢູ່ຂ້າງໃນພຸ້ນນະ. ອັນນີ້ຈະເປັນຫ້ອງນອນເພິ່ນ. ເທິງໆຂຶ້ນໄປນີ້ກໍຊິເປັນອຸປະກອນທີ່ວ່າຊາວບ້ານເອົາໄວ້ແບກເຄື່ອງ ຄືອາຈ້ອຍ ອາຈ້ອຍເນາະ. ກະພາງບໍ່? ອາແຕ ອາແຕ. ໂອ້ ອາຈ້ອຍ ອາຈ້ອຍນ້ອຍໆ. ໂອ້ ອັນນີ້ຄືອາແຕນະ ອາເດງ ອາເດງອະນະ. ກະໂຕກພັດເຂົ້າ ອາເດງນະ. ອັນນີ້ຄືເພິ່ນສານເອງເດ້ ເຮັດເອງເນາະ. ເຮັດເອງ ເຮັດເອງ. ເພິ່ນເຮັດເອງເພິ່ນພີ່ນ້ອງ ສານເອງເຮັດເອງ. ອັນນີ້ຄືຝີມືຫັດຖະກຳຂອງຄົນລາວເຮົາ ໃນເຂດຊົນນະບົດເນາະ. ບໍ່ວ່າເຮົາໄປທາງໃດກໍຊິເຫັນແບບຊີ້ແຫຼະ. ບາງເຂດໝູ່ບ້ານຈະບໍ່ມີແລ້ວພີ່ນ້ອງ ບ້ານທີ່ວ່າມີສັນຍານໂທລະສັບ ມີໄຟຟ້າຫຍັງຮຽບຮ້ອຍນີ້ ເຂົາຈະບໍ່ມີແຫຼະ ເຂົາຈະໃສ່ກະຕ່າອັນເອົາ ຫຼືວ່າຖົງປຸຍເອົາພີ່ນ້ອງເອີຍເນາະ. ແຕ່ວ່າທາງນີ້ຍັງສານເອງເຮັດເອງໄດ້. ອັນໂຕພີ່ນ້ອງເຫັນນີ້ບໍ່ແມ່ນເພິ່ນທາສີ ແຕ່ນີ້ອັນຄືສີໄມ້ທີ່ວ່າເພິ່ນໃຊ້ດົນແລ້ວ ແລ້ວມັນຈະອອກສີເປັນແບບນີ້ເນາະ. ຂອບໃຈເດີ. ໂດຍ ຫຼັງໆລົງໄປນີ້ກະຊິເປັນເລົ້າເຂົ້າເນາະ ເພາະວ່າເຮືອນເພິ່ນນີ້ມີສອງຫຼັງນະ ເປັນສອງຫຼັງ ແລະເພິ່ນກໍຈະເຮັດເລົ້າເຂົ້ານີ້ສອງເລົ້າພີ່ນ້ອງເນາະ. ແຕ່ວ່າບ່າວໂນດມັກຢ່າງດຽວກໍຄືເຮືອນຊານເພິ່ນ ເປັນເຮືອນແບບດັ້ງເດີມອີ່ຫຼີນະ ເຮືອນແບບດັ້ງເດີມອີ່ຫຼີແບບຊີ້. ຍາມຮ້ອນໆແບບຊີ້ນີ້ ອາກາດຈະເຢັນເດີ ຢູ່ຂ້າງໃນພີ່ນ້ອງ ອາກາດຈະເຢັນ ອາກາດຈະບໍ່ຮ້ອນນະ ຢູ່ຂ້າງໃນນະ. ປາດໂທ້ ວິວເຮືອນຊານນີ້ຄັກພີ່ນ້ອງ ວິວ 360 ອົງສາ ກໍຄືຢູ່ໃນຂຸນເຂົາ ແຕ່ວ່າຈະຢູ່ໃນວັງສູງ. ສະນັ້ນ ເວລາທີ່ວ່າຝົນຕົກແຮງ ນ້ຳຖ້ວມ ເຮືອນຊານເພິ່ນນີ້ນ້ຳຈະບໍ່ຖ້ວມເລີຍນະ. ໂອ້ ຄັກພີ່ນ້ອງ ທຳເລດີ ທຳເລຫຼັກລ້ານ ທີ່ຊາວບ້ານເຂົາເຈົ້າມາຢູ່ ຜູ້ເຖົ້າຜູ້ແກ່ທີ່ວ່າເຂົາມາຢູ່ນີ້ກະອາຍຸຍືນພີ່ນ້ອງເອີຍ. ຂອງກິນເຖິງວ່າຈະຂາດແຄນ ຫ່າງໄກຈາກຕະຫຼາດນະ ແຕ່ວ່າເພິ່ນຈະກິນແຕ່ເປັນສັດປ່າພີ່ນ້ອງເນາະ ຫຼືວ່າເປັນໄກ່ປ່າ ເປັນກະເລັນກະລອກ ຫຼືວ່າເປັນໜໍ່ໄມ້ທີ່ວ່າປອດສານພິດ ບໍ່ໄດ້ຊື້ໃນຕະຫຼາດທີ່ມີສານພິດຄືແບບເຮົາພີ່ນ້ອງເນາະ. ຕະຫຼາດຕາມຖະໜົນຫົນທາງທີ່ບ່າວໂນດເຫັນ ທີ່ວ່າເຂົາເຈົ້າຂາຍສັດປ່າ ກະເລັນກະລອກນີ້ ເຂົາກໍຊື້ຕໍ່ຈາກຊາວບ້ານເຂົາເຈົ້າເນາະ ຊື້ລາຄາບໍ່ແພງເດ້ພີ່ນ້ອງເນາະ ລາຄາບໍ່ແພງ. ແຕ່ວ່າເຂົາໄປຂາຍຕາມຖະໜົນຫົນທາງນີ້ມັນແພງ ແຕ່ວ່າເສຍຢ່າງດຽວກໍຄື ກະເລັນກະລອກໂຕນັ້ນມັນຈະບໍ່ສົດນະ ມັນຈະບໍ່ສົດ ມັນຈະຄ້າງຫຼາຍມື້ກ່ອນຈະໄປຮອດມືແມ່ຄ້າຊາວຂາຍພີ່ນ້ອງເນາະ. ເອົາ ອັນນີ້ຄືຄົກຕຳເຂົ້າເພິ່ນນະ ບໍລິເວນຕຳເຂົ້າກໍຢູ່ທາງຫຼັງແບບຊີ້. ອັນນີ້ຄືຄົກຕຳເຂົ້າ ຊາວບ້ານເຂົາເຈົ້າຈະບໍ່ມີໄຟຟ້າໃນການສີເຂົ້າ ສະນັ້ນລາວກໍເລີຍວ່າຕ້ອງໄດ້ມີຄົກຕຳເຂົ້າແບບຊີ້. ອັນນີ້ຄືຄົກຕຳເຂົ້າ ຫຼືວ່າເຄື່ອງສີເຂົ້າໂບລານຂອງຊາວບ້ານເຂົາເຈົ້າ. ປູກຟືນນີ້ເຕັມກ້ອງຕະລ່າງເລີຍເນາະ ຟືນນີ້ເຕັມກ້ອງຕະລ່າງໝົດເລີຍພີ່ນ້ອງເອີຍ. ເຂົ້າໄປຂ້າງໃນນີ້ຈະມີຂອງຢູ່ຂອງກິນ ຄືພືດຜັກຕ່າງໆ ໜໍ່ໄມ້ນີ້ ຫຼັກໆຄືໜໍ່ໄມ້ນີ້ຕ້ອງມີແຫຼະພີ່ນ້ອງເນາະ ຢູ່ໃນປ່າ. ສອງຄືໝາກໄມ້ປ່າທີ່ວ່າກິນໄດ້ນະ ສາມຄືເປັນສັດກະເລັນກະລອກ ໄກ່ປ່າ ພີ່ນ້ອງເນາະ. ກໍຕ້ອງມີ ເພາະວ່າປ່າໃນເຂດນີ້ຍັງອຸດົມສົມບູນ ແລະ ຂ້າງຫຼັງລົງໄປນີ້ກໍຊິເປັນອັນນັ້ນ ເປັນປ່າສະຫງວນ ທີ່ວ່າປະຊາຊົນຢູ່ໃນເຂດນີ້ ຫຼືວ່າຄົນຢູ່ໃນເຂດນີ້ນີ້ ເຂົາຍັງສາມາດຫາຢູ່ຫາກິນໄດ້ພີ່ນ້ອງເນາະ. ເຮົາບໍ່ໄດ້ຕັດໄມ້ທຳລາຍປ່າ ຕ່າງແຕ່ວ່າເຮົາເພິ່ງພາປ່າໃນການຫາຂອງປ່າກິນ ເປັນໜໍ່ໄມ້ ເປັນກະເລັນກະລອກຫັ້ນແຫຼະພີ່ນ້ອງເນາະ. ເຖິງວ່າຈະຢູ່ຂ້າງໃນແບບຊີ້ ແຕ່ວ່າຊາວບ້ານເພິ່ນກໍຍັງປູກ. ອັນນີ້ຄືຕົ້ນມະມ່ວງ ມະມ່ວງ ມະມ່ວງ ອັນນີ້ຄືຕົ້ນໝາກສີດານະ ກໍມີຄືກັນ. ອັນນີ້ຄືພືດພັນທີ່ວ່າເພິ່ນປູກໄວ້ກິນນະ. ອັນນີ້ໝາກມ່ວງພີ່ນ້ອງ ມະມ່ວງ ໝາກມ່ວງນະ. ເຫັນບໍ່? ຢູ່ໃນ ແຕ່ວ່າບໍ່ຂາດແນວຢູ່ແນວກິນນະ. ແຫຼ່ງນ້ຳກໍມີໃຫ້ໃຊ້ອີກ. ອັນນີ້ຄືເລົ້າ ເລົ້າເຂົ້າ ເລົ້າເຂົ້າແບບຊີ້ນີ້ບໍ່ໄດ້ຊື້ຫຍັງເລີຍພີ່ນ້ອງ. ຫຼັງຄາເຮັດດ້ວຍໃບຕອງຄໍນະ ຫຼັງຄານີ້ ຫຼັງຄາເຮັດດ້ວຍໃບຕອງຄໍ. ຄາງຄືຕ່າງໆ ເຮັດດ້ວຍໄມ້ຈາກທຳມະຊາດນະ ແລະ ແນວຍຶດຕິດຕ່າງໆ ກໍມີເຫຼັກຕະປູຢູ່ພີ່ນ້ອງ, ແຕ່ວ່າເຫຼັກຕະປູຈະຊື້ບໍ່ຫຼາຍ ເອົາມາຍຶດຕິດແບບໃຫ້ມັນພໍທົນໜ້ອຍໜຶ່ງນະ ແບບຊີ້. ແຕ່ວ່າຫຼັກໆ ຄືນີ້ເພິ່ນມີຫວາຍນະ, ອັນນີ້ຄືຫວາຍ ຫວາຍນີ້ເພິ່ນເອົາມາມັດ. ພູມປັນຍາຂອງເພິ່ນນີ້ຄືຈະເປັນລັອກແບບຊີ້ ໃນການແນບຝາ ແນບຝາອັນນັ້ນພີ່ນ້ອງ ແນບຝາເລົ້າເຂົ້າ. ຝາເລົ້າເຂົ້ານີ້ກໍເຮັດມາຈາກໄມ້ພຸງໄມ້ພາງ, ຝາເລົ້າເຂົ້າເພິ່ນນີ້ເຮັດຈາກໄມ້ພຸງໄມ້ພາງເລີຍ. ອ້າວ ອັນນີ້ຄືພູມປັນຍາຂອງຊາວບ້ານຢູ່ໃນເຂດພູດອຍຂອງລາວເຮົາ, ເປັນພູມປັນຍາແບບດັ້ງເດີມພີ່ນ້ອງ. ໂອ້ ເລົ້າເຂົ້າແບບຊີ້ນີ້ບໍ່ມີແລ້ວໄດ໋ພີ່ນ້ອງເອີຍ. ເຖິງວ່າຈະຢູ່ໃນເຂດຊານເມືອງ ຫຼືວ່າເຂດຊົນນະບົດບາງບ່ອນກະບໍ່ມີຄືກັນພີ່ນ້ອງ, ກະບໍ່ມີຄືກັນເນາະ. ຈະເປັນມຸງດ້ວຍສັງກະສີ ໄມ້ແປ້ນພີ່ນ້ອງເນາະ, ແອ້ມດ້ວຍໄມ້ແປ້ນ ເສົາກະໜາແໜ້ນ ຢູ່ທາງເຂດຊົນນະບົດບາງເຂດ. ແຕ່ວ່າເຂດນີ້ນີ້ຍັງມີຫຼາຍບ້ານແບບຊີ້ ເຮືອນຊານແບບຊີ້. ອາຍຸເຮືອນຊານນີ້ ໂອ້ ໄດ້ຢູ່ປະມານ 20 ປີພີ່ນ້ອງ. ຖ້າວ່າເພິ່ນສ້ອມແປງກໍຊິມີແຕ່ສ້ອມແປງຫຼັງຄາກັບເສົາຫັ້ນ ເພາະວ່າປວກມັນກິນເນາະ, ເພິ່ນບໍ່ໄດ້ເອົາອັນຫີນມາຮອງ ຄືຢູ່ໝູ່ບ້ານອື່ນ. ໂຕນີ້ເພິ່ນຈະຝັງເອົາເລີຍ. ສະນັ້ນນີ້ເພິ່ນໄດ້ແຕ່ແປງເສົາກັບขื่ອມັນ ແລ້ວກໍຫຼັງຄາຫັ້ນພີ່ນ້ອງ. ອ້າວ ອັນນີ້ຄືເລົ້າເຂົ້າໂບລານນະ. ໂອ້ ຢູ່ຂ້າງໃນນີ້ຈະມີພວກຊິວສະໄລຫຍັງຕ່າງໆ ພີ່ນ້ອງ, ແລ້ວກະເສດຊາກອາວຸດສົງຄາມແຕ່ເມື່ອກ່ອນນະ ຫຼືວ່າເປັນສ່ວນເປັນຈົກຕ່າງໆ ເພິ່ນຈະມາໄວ້ຫວ່າງນີ້. ອັນນີ້ຄືມ້ຽນເຂົ້າແດ່ ແລ້ວກະມ້ຽນອຸປະກອນການເຮັດກະເສດແດ່ພີ່ນ້ອງເນາະ. ມີເຊືອກພ້ອມ ມີກົງນົກພ້ອມ ມີໝາກນ້ຳເຕົ້າພ້ອມ ມີຕຸກນ້ຳພ້ອມ. ອັນນີ້ຄືເພິ່ນປະໄວ້ນີ້ເລີຍ, ເວລາເພິ່ນໄປເອົານ້ຳເອົາຫຍັງ ເພິ່ນກະເອົາຈາກຕົວນີ້ແຫຼະໄປນະ. ໝາກນ້ຳເຕົ້າພີ່ນ້ອງ, ໝາກນ້ຳເຕົ້າເຮົານີ້ສ່ວນຫຼາຍຢູ່ເຂດຊາຍແດນລາວຫວຽດນາມ ຫຼືວ່າເຂດຊົນນະບົດ. ແຕ່ເມື່ອກ່ອນເຂົາຈະໃຊ້ໝາກນ້ຳເຕົ້ານີ້ໃນການຕັກນ້ຳເນາະ, ບັນຈຸນ້ຳໄວ້ດື່ມໄວ້ກິນ. ເຂົາຈະເອົາໝາກນ້ຳເຕົ້ານີ້ແຫຼະພີ່ນ້ອງ. ແຕ່ວ່າມາໃນປັດຈຸບັນນີ້ກໍຄືມີກະຕຸກແຫຼະ, ຄືຕຸກນ້ຳມັນເຄື່ອງ, ຕຸກນ້ຳມັນພືດຕ່າງໆ ເຂົາກໍເອົາມາປັນປ່ຽນ, ເອົາມາຣີໄຊເຄິລໃໝ່, ເຮັດໃໝ່ ເພື່ອຈະເອົາໄປໃສ່ນ້ຳ. ອັນນີ້ຄືຕຸກນ້ຳມັນພືດ, ແຕ່ວ່າທາງເຂດຊົນນະບົດນີ້ເຂົາມາເຮັດໃໝ່, ເອົາມາໄວ້ໃສ່ນ້ຳ, ບັນຈຸນ້ຳຕ່າງໆ, ເອົາໄວ້ດື່ມໄວ້ກິນພີ່ນ້ອງເອີຍເນາະ, ໃນຊ່ວງທີ່ວ່ານ້ຳຂາດແຄນນະ. ພີ່ນ້ອງເອີຍເນາະ, EP ນີ້ກໍໄດ້ພາພໍ່ແມ່ພີ່ນ້ອງມາເບິ່ງເຮືອນຊານເພິ່ນ ທີ່ວ່າຍັງຢູ່ຂ້າງໃນ ແລະ ຍັງເປັນແບບດັ້ງເດີມ. ເປັນໝູ່ບ້ານທີ່ວ່າບໍ່ມີໄຟຟ້າ, ບໍ່ມີສັນຍານໂທລະສັບພີ່ນ້ອງ, ບໍ່ມີນ້ຳປະປານະ. ເຮືອນຊານຂອງເພິ່ນກະຊິເປັນເຮືອນແບບດັ້ງເດີມ, ເປັນເຮືອນຊົງເກົ່າຊົງເດີມຂອງຄົນໃນຊົນເຜົ່ານະ. ເຮືອນແຕ່ກ່ອນ, ແຕ່ສະໄໝແຕ່ກ່ອນ 20 ປີກ່ອນ ຫຼືວ່າ 30 ປີ 40 ປີກ່ອນ, ຄົນທາງເຂດນີ້ນີ້ ເຂົາຈະບໍ່ຮູ້ຈັກໂລກພາຍນອກເລີຍພີ່ນ້ອງ. ສະນັ້ນ ການເປັນຢູ່ຂອງເຂົາກໍຄືການເພິ່ງທຳມະຊາດແບບ 100%. ຫຼັງຄາເຮືອນເຂົາເຮັດດ້ວຍໃບຕອງຄໍພີ່ນ້ອງ ຫຼືວ່າຫຍ້າຄາ ຫຼືວ່າໃບປໍນັ້ນເອງເນາະ. ຖ້າບໍ່ມີໃບຕອງຄໍ ຊາວບ້ານກໍຈະເອົາຫຍ້າຄາມາເຮັດນະ. ຖ້າວ່າມີໃບຕອງຄໍກໍເອົາໃບຕອງຄໍມາເຮັດພີ່ນ້ອງເອີຍ. ອັນນີ້ກໍຄືພູມປັນຍາ ຂອງຊາວບ້ານເຂົາເຈົ້າ ທີ່ວ່າເພິ່ງພາທຳມະຊາດ ແລ້ວກໍຢູ່ກັບທຳມະຊາດ. ເຮືອນຊານນີ້ຈະບໍ່ມີເຫຼັກຕະປູເລີຍ, ເຮືອນເພິ່ນຈະເອົາຫວາຍ ແລ້ວກໍເພິ່ນຈະເຮັດເປັນລັອກ ເຮືອນເປັນລັອກ ລັອກໃສ່ກັນພີ່ນ້ອງເນາະ. ເປັນໄມ້ນີ້ຈະມີສະກູນະ ສະກູໄມ້ຕອກເອົາ ຈະເປັນພູມປັນຍາຂອງຊາວບ້ານແບບ 100% ພີ່ນ້ອງເນາະ. ເອົາ ດຽວເຮົາເດີນທາງກັນຕໍ່ພີ່ນ້ອງເນາະ, ກໍຕ້ອງຂໍຂອບອົກຂອບໃຈໝົດທຸກຜູ້ທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເນາະ. ນີ້ຄືມຸມຫຼັກລ້ານຂອງເຮືອນຊານຂອງຊາວບ້ານເຂົາເຈົ້າ.